ລ່າສຸດ ໜຶ່ງໃນຄົນຕິດຖ້ຳໄດ້ອອກມາໂພສເຄື່ອນໄຫວຮູບພາບ ພ້ອມຂຽນກຳກັບວ່າ ຖ້າບໍ່ມີພວກທ່ານ ຊີວິດຂອງຂ້າພະເຈົ້າຄົງຈະດັບສູນສິ້ນໄປຢູ່ໃນຖ້ຳລ່ອງແຈ້ງນັ້ນອີກແລ້ວ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ຊ່ວງຄ້ອຍຄ່ຳຍາມແລງ, ພາຍຸຝົນຕົກຖະຫຼົ່ມທະລາຍລົງໄປ, ຄວາມສົດໃສກຳລັງກ້າວເຂົ້າມາເນາະ. ປັດຈຸບັນນີ້ກໍຄວາມມືດເຂົ້າມາປົກຄຸມຮຽບຮ້ອຍແລ້ວ. ເຈີກັນອີກຄລິບໜຶ່ງກໍແລ້ວກັນເນາະ. ເມື່ອປະມານບໍ່ກີ່ເທົ່າໃດວັນນີ້ ໜຶ່ງໃນຜູ້ຕິດຖ້ຳເພິ່ນກະໄດ້ອອກມາໂພສເຄື່ອນໄຫວລະນຶກເຖິງບຸນຄຸນກຸ່ມຄົນທີ່ໄປຊ່ວຍເຫຼືອຕົນເອງທີ່ຕິດຖ້ຳເປັນເວລາ ໂອ້ ເກືອບ 15 16 ວັນ. ເຂົາເຈົ້າຕິດຖ້ຳນີ້ຕັ້ງແຕ່ວັນທີເທົ່າໃດ ພວກເຈົ້າວ່າ? ຕິດຖ້ຳຕັ້ງແຕ່ວັນທີ 17 18 ແມ່ນບໍ່ເນາະ? ຜ່ານມາເກືອບ 10 ກວ່າວັນຈຶ່ງສາມາດເອົາຫ້າຄົນນັ້ນອອກມາໄດ້. ເພິ່ນອອກມາຂຽນກຳກັບວ່າ ດັ່ງທີ່ທຸກຄົນເຫັນຢູ່ໃນຮູບພາບ, ເພິ່ນເອົາຮູບພາບເຫຼົ່ານີ້ແຫຼະມາໂພສລົງໂຊຊຽວ ພ້ອມກັບຂຽນວ່າ ຮູ້ສຶກຂອບໃຈ ວ່າຊັ້ນເດ. ຂອບໃຈທຸກໆທ່ານ ທຸກໆພາກສ່ວນ, ຖ້າບໍ່ມີພວກທ່ານຊ່ວຍໄວ້ ຄົງຕຸຍໄປແລ້ວ. ຄິດເຫັນຕອນຕິດຖ້ຳ ຕອນຕິດໃນນັ້ນ ສ່ຳກັບຕຸຍໄປແລ້ວເກີດໃໝ່ ທ່ານຜູ້ຊົມ. ຄົນທີ່ບໍ່ເຄີຍຕິດຢູ່ໃນຫັ້ນ, ຄົນທີ່ບໍ່ເປັນຄົນຕິດຖ້ຳ ຈະບໍ່ມີວັນເຂົ້າໃຈຄວາມຮູ້ສຶກນີ້ນະ. ຜູ້ໃດທີ່ເຄີຍຜ່ານຄວາມເປັນຄວາມຕຸຍມາ ຈຶ່ງຈະສາມາດຄິດເຖິງຈຸດນີ້ໄດ້. ບໍ່ແມ່ນວ່າເຂົາອອກຈາກຖ້ຳມາແລ້ວ ເຂົາຈະມີຊີວິດທີ່ສົດໃສ. ບາງຄັ້ງນະ ນອນກາງຄ່ຳກາງຄືນຍັງສະດຸ້ງຕື່ນນ້ຳຕາໄຫຼ ຫຼອນເຖິງຊີວິດຢູ່ໃນຖ້ຳຫັ້ນ. ມັນເປັນແບບນີ້ໃດ໋ເນາະ. ຄົນທີ່ບໍ່ເຄີຍເຈີເລື່ອງເລວຮ້າຍໃນໂຕເອງນີ້ ຈະບໍ່ມີວັນທີ່ຈະເຂົ້າໃຈ. ແຕ່ທ້າວອິງເປັນຄົນຄົນໜຶ່ງທີ່ຕິດຖ້ຳລອດອອກມາ, ລອດອອກມາແລ້ວຍັງມາເຈີປະເດັນດຣາມົງດຣາມາ, ຖືກກ່າວຫາວ່າເນລະຄຸນ, ກໍບໍ່ແມ່ນຖືກກ່າວຫາແຫຼະ, ຄືເຂົາເວົ້າວ່າເນລະຄຸນອີ່ຫຼີແຫຼະ, ເພາະວ່າລາວເຂົ້າໃຈຜິດ. ລາວໄປຢືນຂ້າງເຈ້ໜອມ, ລາວກໍຄິດວ່ານອກຈາກເຈ້ໜອມແລ້ວບໍ່ມີຜູ້ໃດມາຊ່ວຍລາວ, ລາວກໍເລີຍໄປຢືນຂ້າງເຈ້ໜອມ, ອອກມາໂພສປົກປ້ອງເຈ້ໜອມຜູ້ດຽວ, ແລ້ວຊັດເດືອດໄປໃສ່ກັບອີກກຸ່ມໜຶ່ງທີ່ຝ່າຍກົງກັນຂ້າມກັບເຈ້ໜອມ. ບັດນີ້ຝ່າຍກົງກັນຂ້າມກັບເຈ້ໜອມ ເຂົາກໍມີສ່ວນຮ່ວມທີ່ໂອນເງິນໂອນຄຳມາຊ່ວຍເຫຼືອຄືກັນ, ເຂົາກໍຂຶ້ນວືວາຂຶ້ນແລ້ວບັດນີ້ ຖະຫຼົ່ມທະລາຍໃສ່ຊັ້ນຕົວະ. ອອກຈາກຖ້ຳມາແລ້ວມາເຈີໂລກໂຊຊຽວຊັດອີກ, ກໍບໍ່ແຕກຕ່າງຈາກຕິດຖ້ຳ, ຊີວິດຫັກເຫ. ໂອ້ ຕອນນັ້ນນະ ຮ້ອງຫົ່ມຮ້ອງໄຫ້ອອກມາຂໍໂທດທັນທີທັນໃດ. ກໍຄືວ່າເພິ່ນບໍ່ຮູ້ເນາະ, ຄົນບໍ່ຮູ້ກໍຍ່ອມບໍ່ຜິດ ທ່ານຜູ້ຊົມເອີຍ, ເພາະວ່າອອກມາແລ້ວ ພໍ່ແມ່ຍາດຕິພີ່ນ້ອງກໍບໍ່ໄດ້ບອກເດ້ວ່າ ຜູ້ນັ້ນເດີ ເອົາຮູບໃຫ້ເບິ່ງເດີ ລູກຜູ້ນີ້ເດີ ຊ່ວຍເຫຼືອເຈົ້າ, ຜູ້ນັ້ນເດີ ກໍໂອນມາ. ບາງທີຄອບຄົວເຂົາເຈົ້າກໍບໍ່ຮູ້, ເພາະຄອບຄົວເຂົາເຈົ້າຕອນນັ້ນຄືຈະບໍ່ຫຼິ້ນໂຊຊຽວ, ພາກັນຂະມົກຂະເໝັ້ນຮ້ອງໄຫ້ ນັ່ງເຝົ້າລູກເຕົ້າຢູ່ໜ້າຖ້ຳຢູ່, ກໍເລີຍບໍ່ມີຜູ້ໃດຮູ້ວ່າຜູ້ໃດຊ່ວຍເຫຼືອແດ່ ຜູ້ໃດບໍ່ຊ່ວຍເຫຼືອນະ. ລະໂຕຜູ້ຕິດຖ້ຳກໍບໍ່ຮູ້, ແຕ່ວ່າອອກມາກະໂດດປົກປ້ອງເຈ້ໜອມ ເພາະວ່າເຫັນແຕ່ເຈ້ໜອມເດີນທາງໄປຊ່ວຍ ໄປມອບຫັ້ນມອບນີ້ຫັ້ນເດ. ເພິ່ນກໍຄິດວ່າມີແຕ່ຜູ້ດຽວ, ແຕ່ຄວາມຈິງລະມັນມີຫຼາຍຄົນ. ເພິ່ນກໍເລີຍບໍ່ຮູ້, ເພິ່ນກໍເລີຍອອກມາໂພສຕໍ່ວ່າຕໍ່ຂານ. ຫຼັງຈາກນັ້ນກໍ ໂອ້ໂຫ ຊີວິດວ່າລຳບາກ ລຳບາກເກືອບຕຸຍແລ້ວ ຄັ້ງໜຶ່ງຢູ່ໃນຖ້ຳ, ອອກມາເຈີໂລກໂຊຊຽວຍິ່ງໜັກກວ່າເກົ່າອີກ, ເຈີເຂົາຖະຫຼົ່ມ ປິດເຟສໄປ ແລ້ວກໍເປີດເຟສມາໃໝ່ ອອກມາຂໍໂທດຮຽບຮ້ອຍແລ້ວ. ແຕ່ວ່າຄົນເຮົາຄັນມີຄວາມຈິງໃຈ ເຫັນບໍ່ລະ ຜິດພາດໄປ ກໍອອກມາຍອມຮັບ ແລ້ວກໍຂໍໂທດ, ສັງຄົມໂຊຊຽວກໍໃຫ້ອະໄພບຶດດຽວເລີຍ, ຄົນກໍໃຫ້ອະໄພ, ລາວກໍສາມາດໃຊ້ຊີວິດຕາມປົກກະຕິ. ແຕ່ວ່າມື້ດີຄືນດີ ຜ່ານມາປະມານ 2 ວັນ ລາວອອກມາໂພສເຄື່ອນໄຫວຮູບພາບດັ່ງທີ່ທຸກຄົນເຫັນນັ້ນແຫຼະເນາະ. ຄິດເຫັນຕອນຕິດຢູ່ໃນຖ້ຳນັ້ນ ລາວວ່າ ສ່ຳກັບຕຸຍແລ້ວເກີດໃໝ່, ຄັນບໍ່ມີກູ້ໄພ ແລະ ກຸ່ມຄົນເຫຼົ່ານີ້ ຊີວິດຂອງເພິ່ນນີ້ຄົງຈະບໍ່ໄດ້ອອກມາຫຼິ້ນແອັບຟ້າ, ຄົງຈະບໍ່ໄດ້ອອກມາໂພສເລື່ອງລາວແບບນີ້. ລາວວ່າແບບນີ້ນະທ່ານຜູ້ຊົມເອີຍ. ກ ກໍເຂົ້າໃຈໃນຄວາມຮູ້ສຶກຂອງລາວ. ເວົ້າຕາມຊື່ວ່າຄົນຜ່ານຄວາມເປັນຄວາມຕຸຍມານີ້ ບໍ່ມີວັນທີ່ຈະລືມງ່າຍໆ ແລະກໍບໍ່ມີວັນທີ່ຈະລືມເລີຍ, ບໍ່ແມ່ນລືມງ່າຍໆນະ, ຕະຫຼອດຊີວິດນີ້ຄົງຈະບໍ່ລືມງ່າຍໆເລີຍນະທ່ານຜູ້ຊົມເອີຍ, ຄົງຈະບໍ່ມີວັນລືມ. ຊີວິດຂອງຄົນເຮົາກໍໄດ້ ຢູ່ໃນໂລກກໍມີບັນຫາທ້າທາຍມາກມາຍກ່າຍກອງ. ເວລາປະສົບໄພກໍດີ້ນຮົນກວ່າຊິເອົາຊີວິດລອດອອກມາໄດ້, ອອກມາແລ້ວກໍຕ້ອງມາສູ້ຊົນເອົາຊີວິດລອດໃນການທຳມາຫາຢູ່ຫາກິນ, ໃນການສູ້ຊົນພົບປະສັງສັນກັບຜູ້ຄົນມີຫຼາຍຮູບແບບ, ບາງຄົນກໍດີ ບາງຄົນກໍບໍ່ດີ ປະປົນກັນໄປ ທ່ານຜູ້ຊົມເອີຍ. ກໍໄດ້ແຕ່ຫວັງວ່າຊີວິດຂອງກຸ່ມຄົນທີ່ຕິດຖ້ຳກໍຊິມີຊີວິດທີ່ດີ, ແຕ່ວ່າດີທີ່ສຸດກໍຢາກໃຫ້ທັງຫ້າຄົນນີ້ຮ່ວມໂຕກັນເນາະ, ສ້າງສັນສິ່ງດີໆໃຫ້ກັບສັງຄົມ, ຕອບແທນບຸນແທນຄຸນໃຫ້ກັບສັງຄົມ. ແຕ່ວ່າເບິ່ງແລ້ວກະທັງສີ່ທັງຫ້າຄົນນີ້ກໍຍັງແຍກຍ້າຍກ່າຍກອງກັນຢູ່, ຢູ່ເປັນຈຸດ ຢູ່ເປັນກຸ່ມ. ຄັນດີດີແທ້ກໍຮ່ວມໂຕກັນ, ພາກັນຄ້າກັນຂາຍ, ແນວໃດຊິມີເງິນມີຄຳກໍຊວນກັນເຮັດ. ແຕ່ວ່າບໍ່ຕ້ອງຊວນກັນໄປເຂົ້າຖ້ຳເດ້, ຊວນກັນຄ້າກັນຂາຍ, ຊວນກັນລົງທຶນເຮັດຫັ້ນເຮັດນີ້. ຜູ້ນີ້ກໍມີຝີໄມ້ລາຍມື, ຜູ້ນັ້ນກໍມີຝີໄມ້ລາຍມື, ອາດຈະຮ່ວມໂຕກັນຮັບເໝົາສ້າງເຮືອນສ້າງຊານ ກໍ່ສ້າງ, ຂ້ອຍວ່າເປັນເດ້, ຊຸມນີ້ເປັນໝົດເດ້. ມັນໜ້າຈະດີນະ, ແຕ່ຕອນນີ້ກໍຄືກະແຈກກະຈາຍກັນຢູ່. ຊີວິດບາງຄົນກໍຄືວ່າດີລາບລື່ນ, ຊີວິດບາງຄົນກໍລະຫົກລະເຫີນ, ເປັນຕົ້ນແມ່ນພູຜານີ້ກໍ ໂອ້ ສູ້ດຽວລະຫົກລະເຫີນ ແບບບໍ່ຍອມເຂົ້າກັບສີ່ຄົນນັ້ນ. ໂອ້ຍ ຈັກຊິເອົາຈັ່ງໃດ ທ່ານຜູ້ຊົມ FC ແຟນຄລັບເອີຍ, ຊີວິດຂອງຄົນເຮົານີ້ມັນກະມີຍາກລຳບາກ, ມີສຸກ ມີທຸກປະປົນກັນໄປ. ອັນນີ້ກໍຄືເລື່ອງລາວຂອງໜຶ່ງໃນຜູ້ທີ່ຕິດຖ້ຳ, ເພິ່ນອອກມາໂພສເຄື່ອນໄຫວເນາະ. ຖ້າເປັນໄປໄດ້ນະ, ຖ້າວ່າເພິ່ນມີເງິນມີຄຳ, ເພິ່ນຄົງຈະເດີນທາງໄປປະເທດໄທພຸ້ນແຫຼະ, ໄປຢ້ຽມຢາມຖາມຂ່າວທັງພີ່ນ້ອງກູ້ໄພທາງນັ້ນແດ່ ທ່ານຜູ້ຊົມເອີຍ. ເພິ່ນກໍເລື່ອນເບິ່ງຮູບນີ້ ເພິ່ນກໍຄິດງ່ຳຮອດນ້ຳຕາໄຫຼຢູ່ເດ້ເນາະ, ເພິ່ນນ້ຳຕາໄຫຼງ່ຳຮອດເລື່ອງລາວເຫຼົ່ານີ້. ທັງກູ້ໄພພີ່ນ້ອງຊາວໄທກໍມາຊ່ວຍເຫຼືອ ທີ່ມາສ້າງຄວາມດີຢູ່ທາງຝັ່ງນີ້, ກັບຄືນໄປພຸ້ນກໍໄປເຈີປະເດັນດຣາມາ ໂອ້ ຖາໂຖມ. ຈັກທີມກູ້ໄພກໍຈັກຊິຢູ່ໄດ້ ຫຼືຊິຢູ່ລອດ ຫຼືຈະເປັນແນວໃດກໍບໍ່ຮູ້. ຕອນນີ້ກຳລັງພາກັນກວດສອບ ກະທຶກຄຶກໂຄມ ທ່ານຜູ້ຊົມເອີຍ. ຜູ້ທຳຄວາມດີລະສ່ວນໃຫຍ່ມັກເຈີບັນຫາແນວນີ້ແຫຼະ, ມັນຫາກມີຜູ້ບັງບຽດສຽດສີ, ມີຜູ້ອິດສາລິດສະຢາຄົນທຳຄວາມດີ, ມັນເປັນແນວນີ້ແຫຼະ. ມັນຫາກມີມານມາຂວາງ, ຄັນຖ້າລອດໄປໄດ້ກໍຄືໂດ່ງດັງໄປໜ້າ. ກໍຂໍໃຫ້ທັງອ້າຍປອນ ຈັກກິດ ແລະ ທີມງານກູ້ໄພສາຍທານ ຂໍໃຫ້ຢູ່ລອດປອດໄພ ແລ້ວກໍກັບມາຊ່ວຍເຫຼືອພີ່ນ້ອງຊາວລາວອີກຕື່ມໃນອະນາຄົດກໍແລ້ວກັນເດີ. ເອົາ ສຳລັບຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ, ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດເຫັນຄລິບນີ້ແລ້ວມີຄວາມຮູ້ສຶກແນວໃດ ກໍສາມາດສົ່ງຂ່າວມາໄດ້ທາງໃຕ້ຄອມເມັນ. ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.